ມາອີກແລ້ວພີ່ນ້ອງ ມາອີກແລ້ວ ຫຼັງຈາກບໍ່ໄດ້ກິນຕຳສົມມາຫຼາຍຟ້າໜ້າປີແລ້ວ ມື້ນີ້ກໍຊິມາຈັດຕຳສົມກັບລູກສາວ ລູກຊາຍເພິ່ນກໍວ່າຢາກກິນຄືກັນອີ່ແມ່. ມື້ນີ້ກໍວ່າຊິໃສ່ຈັກຫ້າຫົກເມັດ ແຕ່ວ່າເພິ່ນວ່າຊິກິນນຳ ກໍເລີຍໄດ້ໃສ່ແຕ່ສອງເມັດເທົ່ານັ້ນ. ເອົາ ເວົ້າແລ້ວກໍຊອຍໝາກເລັ່ນໃສ່ ໝາກເລັ່ນໂຕນີ້ເຮົາຊິໃສ່ໜ່ວຍໜຶ່ງ. ຫຼັງຈາກນັ້ນກໍແມ່ນປຸງລົດຕາມໃຈມັກ. ມື້ນີ້ເຮົາຊິໃສ່ແປ້ງນົວໜ້ອຍໜຶ່ງ ເພາະວ່າເພິ່ນວ່າໃສ່ຫຼາຍແຊບຫຼາຍ ແຕ່ວ່າເຮົາບໍ່ໃສ່ຫຼາຍຊະ ເຮົາຢ້ານແຊບຫຼາຍ. ຕາມດ້ວຍໝາກນາວໜ່ວຍໜຶ່ງ ຕໍ່ດ້ວຍໝາກຖົ່ວດິນ ໝາກຖົ່ວດິນກໍຂົ້ວໃໝ່ໆສົດໆເລີຍ. ຈາກນັ້ນກໍຍວກກັນເລີຍ. ໂຕນີ້ຫຼັງຈາກເຮົາຍວກແລ້ວ ແລ້ວເຮົາກໍໄປລ້າງເຂົ້າປຸ້ນ ເອົາມາຕຳໃສ່ເລີຍ ບໍ່ໃຫ້ມັນຕິດກັນ. ຫຼັງຈາກຕຳແລ້ວ ແລ້ວກໍເລີຍມາຊີມເບິ່ງ ໃຫ້ລູກສາວຊີມ ເພິ່ນວ່າ ໂອ້ຍ ຈະມາແຊບແທ້ເດ້ອີ່ແມ່. ກວດອອກຈາກຄົກແລ້ວ ເພິ່ນກໍໃຫ້ແມ່ຊີມ ແມ່ກໍວ່າ ໂອ້ຍ ສົມຫຼາຍ ໃສ່ໜ່ວຍໜຶ່ງມື້ນີ້. ຄຽບໝູມື້ນີ້ກໍແຊບໆ ກອບໆ ຮ້ອງວ່າ ກິນກັບລູກຊາຍລູກສາວກໍຈົນບໍ່ອີ່ມ ຮ້ອງວ່າ. ໂຕນີ້ຄົກທີໜຶ່ງ ລູກຊາຍວ່າບໍ່ອີ່ມ ຈົນໄດ້ຕຳໃໝ່ອີກຄົກທີສອງ. ສັ່ງໄມ້ມາມື້ກ່ອນ ແຕ່ມື້ນີ້ກຳລັງມາຮອດ ກໍເລີຍວ່າຊິລອງໄມ້ໃໝ່ກັບລູກສາວ. ລູກສາວເຂົາວ່າຢາກລອງໄມ້ໃໝ່ຄືກັນອີ່ແມ່ ຢາກຫຍ້ຳໃຫ້ເບິ່ງ. ເພິ່ນເຫັນໃນຄລິບເຂົາກິນເຂົາຫຍ້ຳເປັນຕາແຊບ ເປັນຕາແຊບ ເພາະວ່າໄມ້ຂອງເຂົາມັນສຽງດັງກ້ອງຄັກເດ. ມື້ນີ້ກໍເລີຍຈັດມາໃຫ້ເພິ່ນລອງສຽງເບິ່ງ ວ່າມັນຊິແຊບຄືວ່າບໍ່. ຊິມາເລີຍ ຕຳເຂົ້າປຸ້ນ ຕຳເຂົ້າປຸ້ນເບິດແລ້ວ.